ສະບາຍດີພີ່ນ້ອງ ມາພົບມາພໍ້ກັບບ່າວແຈັກບ້ານນາພາເພີນອີກແລ້ວພີ່ນ້ອງ. ມື້ນີ້ຊິໄປຕະຫຼາດບາງບອນພີ່ນ້ອງ ຊິພາລູກພາເມຍໄປຕະຫຼາດບາງບອນພີ່ນ້ອງ ໄປຊື້ຂອງ. ມື້ນີ້ຊ່ວງນີ້ມັນໜ້າຝົນພີ່ນ້ອງ ດຽວໄປຊື້ເຫັດຊື້ຫຍັງມາແກງກິນພີ່ນ້ອງ. ໄປເບິ່ງອຶ່ງຕະຫຼາດບາງບອນກ່ອນພີ່ນ້ອງ ຊິຊື້ອຶ່ງມາຕົ້ມກ່ອນມື້ນີ້ພີ່ນ້ອງ. ໄປຕາມໄປເບິ່ງນຳກັນພີ່ນ້ອງ. ເຈ້ກຳລັງຢືນລໍລົດຊູບາລຸຢູ່ພີ່ນ້ອງ ຢືນລໍລົດຊູບາລຸຊິໄປຕະຫຼາດບາງບອນ. ໄປ ລົດຊູບາລຸມາແລ້ວ ຄົນຫຼາຍບໍ່? ໂອ້ ໄປຂຶ້ນລົດຕໍ່. ຄົນສວຍ ເປັນຕາຮັກ ເປັນຫຍັງ ເປັນຕາຊັງ. ກຳລັງຮອດຕະຫຼາດສຸກສະຫວັດແລ້ວພີ່ນ້ອງ ກຳລັງລົດຊູບາລຸຊິເຂົ້າໄປຈອດ ກຳລັງຊິລົງລົດຊູບາລຸພີ່ນ້ອງ ເຖິງຕະຫຼາດບາງບອນແລ້ວ. ເຮົາບໍ່ໄດ້ລົງນີ້ບໍ່? ຕະຫຼາດສຸກສະຫວັດຈ້າ. ໄປລົງໃນລູກ? ຕອນນີ້ກຳລັງນັ່ງລົດມາຮອດສາມແຍກບາງບອນພີ່ນ້ອງ ໃກ້ຊິເຖິງຕະຫຼາດບາງບອນແລ້ວ. ນີ້ລະສາມແຍກບາງບອນພີ່ນ້ອງ ລົດຕິດຢູ່ ສາມແຍກບາງບອນ ກຳລັງເຖິງຕະຫຼາດບາງບອນແລ້ວພີ່ນ້ອງ ເຖິງແລ້ວ. ຮອດບາງບອນແລ້ວພີ່ນ້ອງ ກຳລັງຮອດຕະຫຼາດບາງບອນເລີຍ ລົງຈາກລົດແລ້ວພີ່ນ້ອງ ຈ່າຍຄ່າລົດຢູ່ພີ່ນ້ອງ ຈ່າຍຄ່າລົດຊູບາລຸຢູ່. ໄປ ເຂົ້າໄປຂ້າງໃນ. ຍ່າງເຂົ້າໄປເລາະຊື້ຂອງພີ່ນ້ອງ ຊື້ ພຸ້ນແຫຼະ ເຂົ້າໄປຂ້າງໃນຕະຫຼາດບາງບອນແຫຼະພີ່ນ້ອງ ຮອດຕະຫຼາດບາງບອນແລ້ວ. ເຮົາມາສາຍ ມາສາຍໂພດເນາະ ງຽບ ບໍ່ມາແຕ່ເຊົ້າ. ເບິດແລ້ວເດ້ ໄກ່ບໍ່ມີຫຍັງ. ໂອ້ ເຮົາມາສາຍ. ໄປ ຍ່າງເຂົ້າໄປຂ້າງໃນໄປເບິ່ງ ມີອຶ່ງມີຫຍັງບໍ່? ວ້າ ອຶ່ງເດ້ເຮີ້ຍ. ເອົາມາມື້ເຊົ້ານີ້ເດ້. ໂອ້ ເດ້ເຮີ້ຍ ອຶ່ງ ບັກຫວ້າກໍມີ. ຂອງໜ້າຝົນພີ່ນ້ອງຫຼາຍ ມີອຶ່ງມີຫຍັງຫຼາຍ ໄຂ່ມົດແດງກໍມີ. ໂອ້ ໝາກໄຂ່ ໃຊ້ປາລາວກັບແລ້ວບໍ່ວະ? ອະໄລ ໄດ້ບັກມ່ວງເດ້ ບັກມ່ວງ. ຈັບມັນໄປ ໂອ້ຍ ໂອ້ຍ ພໍດີເລີຍ ໄປຕົ້ມ. ເຈົ້າບໍ່ຖ້າລູກຮະ? ຮະ? ຮະ? ຍັງບໍ່ເລີຍ. ໄດ້ຂະໜົມບໍ່? ທີ່ບ້ານເຮົາ ນີ້ໄດ້ບັກຕານ ຮະ? ເປ້ງບໍ່? ຈັກແລ້ວ ອັນນັ້ນ ອັນນັ້ນ ແມ່ນຫຍັງ? ຫອຍ ຫອຍ ເອົາແລ້ວສາຍຕາ. ຍ່າງມາ ຍ່າງມາ ນະ. ຈັກບາດເອີຍ? ແມ່ນຫຍັງ ແມງກຸຈີນັ້ນນະ? ອໍ ຕ້ອງຂໍໂທດຫອຍດຽວນີ້. ຕ້ອງຂໍໂທດຫອຍນະ. ເອີ ໄດ້ກຸຈີແລ້ວ ໄດ້ໃຫ້ໝ່ອງສຸກ. ໄດ້ອະໄລນະກໍ? ເອີ 10 ບາດ. ເອີເນາະ. ໂອ້ ດີ ຊິເອົາບໍ່ລະ? ມັນເປັນໜ່ວຍແນວນີ້ນະ. ໄປຊື້ອຶ່ງບໍ່? ຊື້ອຶ່ງໄປຕົ້ມ. ເອົາບໍ່? ໃນເປ້ງມີແຕ່ ສອງເປ້ງເອົາ 150. ບໍ່ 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 ຢາກນະ. ຈະຊື້ມາຕົ້ມບໍ່? ບໍ່ຢາກນະ. ນີ້ສັ່ງ. ສະບາຍດີພີ່ນ້ອງ ເຫັນຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມ ເປັນກຳລັງໃຈໃຫ້ບ່າວແຈັກບ້ານນາພາເພີນເຮັດຄລິບຕໍ່ໄປພີ່ນ້ອງ. ສະບາຍດີຈ້າ.